ໃນວັນທີ 9 ກໍລະກົດ 2026, ພະແນກການເງິນນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມສະຫຼຸບວຽກງານ 6 ເດືອນຕົ້ນປີ ແລະ ວາງທິດທາງທ້າຍປີ 2026 ຂອງຂະແໜງຄຸ້ມຄອງຊັບສິນແຫ່ງລັດ ໂດຍການເປັນປະທານເຂົ້າຮ່ວມຂອງທ່ານ ວຽງສາລີ ອິນທະພົມ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ແລະ ທ່ານ ທຳມະລົດ ລາຊະພົນ ຫົວໜ້າກົມຄຸ້ມຄອງຊັບສິນແຫ່ງລັດ ພ້ອມດ້ວຍຄະນະນຳສາມສາຍຕັ້ງ ແລະ ຕາງໜ້າຈາກເກົ້າຕົວເມືອງ. ໂອກາດນີ້, ທ່ານ ວິທະຍາກອນ ພົມມະແສງ ຫົວໜ້າຂະແໜງຄຸ້ມຄອງຊັບສິນແຫ່ງລັດນະຄອນຫຼວງວຽງຈັນ ໄດ້ລາຍງານຕົວເລກຜົນງານອັນພົ້ນເດັ່ນໃນໄລຍະເຄິ່ງປີຜ່ານມາດັ່ງນີ້: ຜົນສຳເລັດ 6 ເດືອນຕົ້ນປີ 2026, ລາຍຮັບທະລຸເປົ້າ, ເກັບລາຍຮັບໄດ້ 99.68 ຕື້ກີບ, ເທົ່າກັບ 51.16% ຂອງແຜນການປີ. ລົດລັດມີ QR Code ຂຶ້ນສະຖິຕິ ແລະ ຕິດກາໝາຍ QR Code ພາຫະນະລັດ ພ້ອມປ້ອນເຂົ້າລະບົບ EMIS ໄດ້ 1,177 ຄັນ. ທີ່ດິນ, ອາຄານລັດ ຄຸ້ມຄອງຫົວໜ່ວຍເຊົ່າສຳປະທານ 1,482 ຫົວໜ່ວຍ, ສ້າງລາຍຮັບໄດ້ 22 ຕື້ກີບ. ຊັບສິນຄະດີ ແລະ ສະສາງ ມອບເງິນເຂົ້າກອງທຶນສະກັດກັ້ນຢາເສບຕິດ 17.97 ຕື້ກີບ ແລະ ອະນຸມັດສະສາງລົດເກົ່າ 31 ຄັນ, ມູນຄ່າ 2.11 ຕື້ກີບ. ເຖິງຢ່າງໃດກໍຕາມ, ກອງປະຊຸມຍັງພົບສິ່ງທ້າທາຍ, ໂດຍສະເພາະການເກັບລາຍຮັບຂັ້ນເມືອງ ແລະ ລາຍຮັບຈາກລັດວິສາຫະກິດໄດ້ຕ່ຳ, ລວມເຖິງການບັນຫາລັກລອບຂຸດຄົ້ນຊັບພະຍາກອນທຳມະຊາດໂດຍບໍ່ຖືກຕ້ອງໃນບາງເຂດ. ສຳລັບທິດທາງເປົ້າໝາຍວຽກຈຸດສຸມໃນ 6 ເດືອນທ້າຍປີ 2026 ໂດຍຈະສູ້ຊົນຈັດຕັ້ງປະຕິບັດວຽກງານໃຫ້ບັນລຸຕາມຄາດໝາຍທີ່ວາງໄວ້ດັ່ງລຸ່ມນີ້: ໜຶ່ງ, ສູ້ຊົນເລັ່ງເກັບລາຍຮັບສ່ວນທີ່ເຫຼືອໃຫ້ໄດ້ 114.51 ຕື້ກີບ. ສອງ, ປະຕິຮູບລັດວິສາຫະກິດ ໂດຍການເລັ່ງປັບປຸງ 12 ຫົວໜ່ວຍ ຕາມທິດທາງສ້າງເສດຖະກິດເອກະລາດເປັນເຈົ້າຕົນເອງ ສອຈ ເພື່ອໃຫ້ກຸ້ມຕົນເອງ ແລະ ສາມາດສ້າງກຳໄລໄດ້. ສາມ, ປ້ອນຂໍ້ມູນທີ່ດິນລັດເຂົ້າໃນລະບົບຈຳນວນ 3,756 ຕອນ ແລະ ອາຄານ 1,034 ຫຼັງ ເຂົ້າລະບົບ EMIS ໃຫ້ຄົບຖ້ວນ. ສີ່, ຂະຫຍາຍຖານລາຍຮັບໃໝ່, ຄົ້ນຄວ້າເກັບລາຍຮັບຈາກການໃຊ້ພື້ນທີ່ສາທາລະນະ, ຄອງນ້ຳ, ຂອບທາງຍ່າງ, ສວນສາທາລະນະ. ຫ້າ, ສະກັດກັ້ນການຮົ່ວໄຫຼ, ເພີ່ມການປະສານງານເພື່ອຍຸຕິການລັກລອບຂຸດແຮ່ທາດ ແລະ ເກັບຄ່າພາກຫຼວງໃຫ້ຄົບຖ້ວນ. ກອງປະຊຸມຄັ້ງນີ້ໄດ້ເປັນບາດກ້າວສຳຄັນໃນການຫັນການຄຸ້ມຄອງຊັບສິນຂອງລັດໃຫ້ມີຄວາມໂປ່ງໃສ, ທັນສະໄໝ ແລະ ເປັນຖານລາຍຮັບທີ່ໜັກແໜ້ນໃນການພັດທະນານະຄອນຫຼວງວຽງຈັນໃຫ້ຍືນຍົງ.